ອ້າວ ມື້ນີ້ໄດ້ມີໂອກາດມາວຽກຊຽງຂວາງເນາະ ມີໂອກາດກິນເຂົ້າປຽກຮ້ານນີ້ເລີຍເນາະ ຮ້ານເຂົ້າປຽກໝູປີ້ງ ເຈົ້າໜຶ່ງເຈົ້າດຽວຢູ່ໃນລາວ ແລ້ວກໍໜ້າຈະແມ່ນໃນໂລກມັ້ງ ມີຮ້ານດຽວເລີຍເນາະ ຮ້ານຂາປະຈຳຊຽງຂວາງ. ນີ້ເລີຍ ເພິ່ນປີ້ງໝູຈັ່ງຊີ້ເລີຍເນາະ ຂອງເພິ່ນສຸດຍອດ ເພິ່ນວ່າ ຫາຍ ເພິ່ນວ່າ ເກົ່າເດີອ້າຍເດີ ເຂົ້າປຽກເສັ້ນນ້ອຍ ຮ້ານໜຶ່ງຮ້ານດຽວໃນລາວເລີຍກໍວ່າໄດ້ເນາະ ໄປທົ່ວປະເທດມາບໍ່ເຫັນເລີຍ ບໍ່ເຄີຍເຫັນເຂົ້າປຽກໝູປີ້ງແນວນີ້ໃນໂລກເລີຍກໍມີ ກໍວ່າແມ່ນເນາະ. ມາຊຽງຂວາງເທື່ອໃດຕ້ອງໄດ້ມາກິນເນາະ ບໍລິການດີເນາະ ມາເທື່ອໃດໜາວເທື່ອນັ້ນ ຊຽງຂວາງນີ້ກໍໄດ້ ກັບທີມງານຄືເກົ່າ ໜ້າມີສີທາ. ມາເລີຍ ແຖມໄຂ່ມາເຄິ່ງໜ່ວຍ ໜ້າຕາ ແຖມຜັກມາອີກເນາະ. ເລີຍມາແລ້ວ ຊິມກັນເລີຍເນາະ ເສັ້ນຂອງເພິ່ນຈະແປໆເນາະ ເສັ້ນນຸ້ມເນາະ ລວກຜັກໃສ່ ຊາດຖືວ່າໂອເຄເນາະ ປຸງກັນເລີຍ ລົງໄປ ຊອດ ຂາດບໍ່ໄດ້ຊອດ. ອ້າວ ເລີຍ ກິນເລີຍ ເຂົ້າກັບບັນຍາກາດ ອາກາດໜາວໆ ຕອນເຊົ້າມື້ນີ້ກໍ 14 ອົງສາ. ຢູ່ວຽງຮ້ອນມາພີ້ໜາວຢູ່ ມາສຸດກ່ອນ ຈົນບໍ່ໄດ້ອາບນ້ຳສາມມື້ວ່າຊັ້ນຊະ. ຕຽມຜັກກັບໄດ້ຢູ່ເດີ ອື່ນບໍ່ມີແລ້ວຄັບ ຕຽມ. ຜັກຂາວທອງ ເອົາກັນທີ່ກັນ. ເອົາຕົວວິດີໂອກັນ.